ນີ້ພີ່ນ້ອງ ເປັນບ່ອນເຮັດບ່ອນກຳດັກເອົາກົບເດີພີ່ນ້ອງເນາະ. ນີ້ ເບິ່ງເດີວ່າເຮົາຊິເຮັດແບບໃດເນາະ ແຕ່ເຮົາບໍ່ເຄີຍຈັກເທື່ອ ແຕ່ວ່າເອົາຄວາມຄິດໃໝ່ເນາະ ແບບສ້າງໄອເດຍໃໝ່ ແລ້ວມັນຊິໄດ້ຜົນບໍ່? ລໍເບິ່ງນຳກັນມື້ອື່ນເຊົ້າເດີພີ່ນ້ອງເດີ. ມື້ອື່ນເຊົ້າມາຢາມແລ້ວລໍເບິ່ງນຳກັນ. ເຮົາຊິເຮັດເປັນແບບນີ້ ແລ້ວເຮົາຊິກາງດາງກັບດັກໃສ່ພີ່ນ້ອງ. ກັບດັກກໍຄືງູ ເຂົາເອີ້ນວ່າງູ. ຄວາມຈິງແລ້ວມັນສະຫຼາດເນາະ ມັນນອນຖ້າໃຫ້ກົບເຂົ້າ ຫຼືວ່າປາເຂົ້າ ພີ່ນ້ອງເອີຍ. ນີ້ໜ້າຕາເປັນແບບນີ້. ເຮົາຊິລອງແກ້ໄຂໄອເດຍໃໝ່ເນາະ ແບບເຮັດເດີມໆມັນຊິບໍ່ໄດ້ ແຕ່ວ່າເຮັດແບບນີ້ມັນຊິໄດ້ບໍ່? ເບິ່ງມື້ອື່ນເຊົ້າເດີພີ່ນ້ອງເດີ ຕິດຕາມນຳກັນ. ຕິດຕາມຕໍ່ໄປ ມື້ອື່ນເຊົ້າຊິໃຫ້ເບິ່ງພີ່ນ້ອງ. ເອົາ ບັດນີ້ເຮົາກະໃສ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ມາເບິ່ງນຳກັນເນາະ ວິທີໃສ່ມັນຊິເປັນແບບໃດພີ່ນ້ອງ. ນີ້ຄືໂງ່ເດີ. ອັນນີ້ເປັນອາວຸດຊິ້ນໜຶ່ງ ທີ່ເປັນກັບດັກກະແມ່ນພີ່ນ້ອງ ເປັນກັບດັກເອົາກົບເອົາປາ. ນີ້ວິທີໃສ່ເນາະ ເຮົາຊິເຮັດແບບນີ້. ອັນນີ້ເປັນງ່າມັນ ງ່າມັນຊິມີສອງຂ້າງພີ່ນ້ອງ ເຫັນບໍ່? ຂ້າງນັ້ນ ແລ້ວກໍຂ້າງນີ້ເນາະ ເອົາໃສ່. ອັນນີ້ບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ. ອັນນີ້ຫາກໍເຮັດເນາະ ຫາວິທີໃໝ່ຕິກໆ ເລື່ອງການຫາຢູ່ຫາກິນນີ້. ເບິ່ງວ່າມັນຊິເປັນແນວໃດ. ມື້ອື່ນເຊົ້າແລ້ວມາເບິ່ງນຳກັນພີ່ນ້ອງ. ມື້ອື່ນເຊົ້າມາຢາມນຳກັນວ່າມັນຊິໄດ້ຜົນບໍ່. ຄັນໄດ້ຜົນເຮົາກໍດຳເນີນຕໍ່ເນາະພີ່ນ້ອງ. ອັນດີແທ້ເຮົາຕ້ອງມີເຫຍື່ອພີ່ນ້ອງເອີຍ ເຫຍື່ອປາຊິວ. ເອົາປາຊິວມາໝັກ ໝັກແບບເໝັນໆ ແລ້ວກໍມາໃສ່ ມາໃສ່ຕາມງ່າຕາມຫຍັງມັນນີ້ແຫຼະ ປາກົບ. ເພາະວ່າແຕ່ກີ້ເຄີຍໃສ່ຕຸ້ມເນາະ ມີແຕ່ເອົາປາຊິວເຮັດເຫຍື່ອມັນ. ອັນນີ້ເຮົາເອົາປາແດກພີ່ນ້ອງເອີຍ ເອົາປາແດກເໝັນໆ ມາໃສ່ລອງເບິ່ງກ່ອນ ວ່າມັນຊິໄດ້ຜົນບໍ່. ມື້ອື່ນເຊົ້າມາເບິ່ງນຳກັນພີ່ນ້ອງ. ເອົາ ຕິດຕາມນຳກັນເນາະ ຕິດຕາມນຳກັນເດີພີ່ນ້ອງເດີ. ແລ້ວຈາກນີ້ແລ້ວ ເຮົາກໍຊິໄປໃສ່ເບັດບາດນີ້. ເບັດເຮົາກໍກະກຽມມາລະ ກໍບໍ່ຫຼາຍດອກ ເບັດປະມານ 15 ຫຼາງພີ່ນ້ອງ. ນີ້ເຄື່ອງອຸປະກອນຕ່າງໆເນາະ ເບັດນີ້ ຂີ້ກະເດືອນກໍໄດ້ມາລະ. ບາດນີ້ເຮົາຊິປົກປິດ ບາດນີ້ເຮົາຊິປິດໃຫ້ມັນບໍ່ເຫັນຕາໜ່າງເລີຍເນາະ ເພາະວ່າຢ້ານຄົນເຂົ້າມາກ້ານກາງຄືນນີ້ ເຂົາຊິເອົາໄປພີ່ນ້ອງ. ບໍ່ແມ່ນຫຍັງດອກ ພວກຈອງຫອງກໍຈອງຫອງເດ້ພີ່ນ້ອງເອີຍ. ພວກບໍ່ມັກຫາຢູ່ຫາກິນ ມັກໄປລັກເອົາຂອງໝູ່ເຂົາຫຼາຍເນາະ. ເອົາ ໂຈະສ່ຳນີ້ໄວ້ກ່ອນ ມື້ອື່ນຕິດຕາມກັນໃໝ່ພີ່ນ້ອງ.